ສະບາຍດີ, ມື້ນີ້ເຮົາຈະມາແກ້ຫົວບົດສອບເສັງວິຊາຄະນິດສາດຊັ້ນ ມ.7 ເນາະ, ສົກຮຽນ 2017-18 ເນາະ, ຂໍ້ທີ 3 ເນາະ. ຄ່າຂອງ x ທີ່ເຮັດໃຫ້ໜຶ່ງ ໂລກາລິດພື້ນສາມຂອງຫົກ ໂລກາລິດພື້ນສາມຂອງ x ເປັນສາມພົດຖັດກັນຂອງອັນດັບທະວີບວກ ແມ່ນເທົ່າໃດເນາະ. ເຮົາມາເບິ່ງຂໍ້ ກ 6 ຂໍ້ ຂ ຂໍ້ ຄ 9 ຂໍ້ ຄ 12 ແລະ ຂໍ້ ງ 36. ມາເບິ່ງບົດແກ້ນຳກັນເນາະ. ບົດແກ້ ເຊິ່ງຢູ່ໃນນີ້ເຮົາຮູ້ແລ້ວວ່າ ໜຶ່ງ ໂລກາລິດພື້ນສາມຫົກ ໂລກາລິດພື້ນສາມຂອງ x ນີ້ເປັນສາມພົດລຽນກັນ ເປັນອັນດັບທະວີບວກເນາະ. ເຮົາມີ ສອງ ໂລກາລິດພື້ນສາມຂອງຫົກ ເທົ່າກັບໜຶ່ງບວກໃຫ້ໂລກາລິດພື້ນສາມຂອງ x. ເຊິ່ງການແກ້ຫົວບົດສອບເສັງຫັ້ນ ບໍ່ຈຳເປັນຈະຕ້ອງແກ້ຍາວໆ, ແກ້ສັ້ນໆ ແລ້ວກະໄດ້ຄຳຕອບແລ້ວກະພໍເນາະ. ວິທີແກ້ບໍ່ຈຳເປັນຈະຕ້ອງໃຊ້ເຈ້ຍຄິດໄລ່ຫຼາຍໆເນາະ. ຢູ່ນີ້ເຮົາສັງເກດເຫັນວ່າ ທາງນີ້ກະເປັນໂລກາລິດພື້ນສາມ, ທາງນີ້ກະໂລກາລິດພື້ນສາມ, ຕົວທາງນີ້ໂລກາລິດພື້ນສາມ ພື້ນສາມຂອງສາມນີ້ເທົ່າກັບໜຶ່ງເນາະ. ຕົວນີ້ໂລກາລິດພື້ນສາມຂອງສາມເທົ່າກັບໜຶ່ງ. ແລ້ວຕົວນີ້ເຮົາມີສູດໂລກາລິດພື້ນ a ຂອງ a ກຳລັງ p ເທົ່າກັບ p ໂລກາລິດພື້ນ a ຂອງ a ເນາະ. ເຮົາກໍຈະໄດ້ອັນນີ້, ເຮົາກໍຈະໄດ້ໂລກາລິດພື້ນສາມຂອງຫົກກຳລັງສອງ ຖືກກັບສູດຕົວນີ້ເນາະ. ໂລກາລິດພື້ນສາມຂອງສາມ, ໂລກາລິດພື້ນສາມກັບສາມແມ່ນເທົ່າກັບໜຶ່ງ ຫຼື ໂລກາລິດພື້ນ a ຂອງ a ຕົວນີ້ກໍເທົ່າກັບໜຶ່ງຄືກັນ ບວກໃຫ້ໂລກາລິດພື້ນສາມຂອງ x. ຢູ່ນີ້ເຮົາຈະຍ້າຍໂລກາລິດພື້ນສາມຂອງສາມນີ້ມາຢູ່ຟາກຊ້າຍນີ້ເນາະ. ເຮົາຈະໄດ້ໂລກາລິດພື້ນສາມ ຫົກນີ້ກຳລັງສອງນີ້ໄດ້ 36 ເລີຍ, 36 ລົບໃຫ້ໂລກາລິດພື້ນສາມຂອງສາມ ເທົ່າກັບໂລກາລິດພື້ນສາມຂອງ x ເນາະ. ຢູ່ນີ້ເຮົາຈະໃຊ້ສູດໂລກາລິດພື້ນ a ຂອງ b ລົບໃຫ້ໂລກາລິດພື້ນ a ຂອງ c ເທົ່າກັບໂລກາລິດພື້ນ a b ສ່ວນ c ເນາະ. ຕົວນີ້ເຮົາຈະໃຊ້ສູດຕົວນີ້. ຢູ່ນີ້ເຮົາກໍຈະໄດ້ຕົວນີ້ ປັບໃສ່ສູດຕົວນີ້ເນາະ, ເຮົາກໍຈະໄດ້ໂລກາລິດພື້ນສາມຂອງ 36 ສ່ວນສາມ ເທົ່າກັບໂລກາລິດພື້ນສາມຂອງ x. 36 ຫານສາມນີ້ຈະໄດ້ ສາມໜຶ່ງສາມ ສອງສາມຫົກ ຈະໄດ້ 12 ເນາະ, ຈະໄດ້ໂລກາລິດພື້ນສາມຂອງ 12 ເທົ່າກັບໂລກາລິດພື້ນສາມຂອງ x. ຢູ່ນີ້ ທາງນີ້ກໍໂລກາລິດພື້ນສາມ ທາງນີ້ກໍໂລກາລິດພື້ນສາມ ເຮົາກໍຈະໄດ້ຄ່າຂອງ x ເລີຍເນາະ. ຄ່າຂອງ x ຈະໄດ້ x ເທົ່າກັບ 12 ເນາະ, x ເທົ່າກັບ 12. ເຮົາມາເບິ່ງ x ເທົ່າກັບ 12 ມັນຈະຢູ່ໃນຂໍ້ນີ້ເນາະ. x ເທົ່າກັບ 12 ເຮົາກໍໝາຍຂໍ້ຄວາຍນີ້ເລີຍເນາະ ເທົ່າກັບ 12. ນີ້ເປັນການແກ້ແບບລັດໆເອົາເນາະ. ຖ້າຫາກວ່າຜິດພາດປະການໃດກໍຂໍໂທດເນາະ.